ໄປ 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 ເຈົ້າຢ່າເສົ້າຢ່າຊິໝອງຫຼາຍ ເຖົ້າເອີຍ ເຈົ້າຕັດສິນໃຈຊະ. ເຈົ້າລະມີແຕ່ເສົ້າແຕ່ໝອງ ແຄ່ບັກບຸນມາກັບບັກບຸນມີຊື່ໆ ຈັກແມ່ນຫຍັງເຈົ້າກໍໄດ້. ເວົ້າເລື່ອງລູກສອງຄົນນີ້ມາ ເອີຍ ພີ່ນ້ອງເອີຍ ບໍ່ໄດ້ເລື່ອງມົກທຸກໃຈ. ລ້ຽງຢ່າງດີ ເສື້ອຜ້າອາພອນ ໂອ້ຍ ເຈົ້າຊິເວົ້າ ເງິນຄຳກຳແກ້ວ ຢາກໄດ້ເທົ່າໃດຫາໃຫ້. ເຈົ້າຊິໄປເວົ້າປະທາເຂົາຫາເລື່ອງໃສ່ລູກກໍມີຕົວະ. ໂອ້ຍ ເຖົ້າ ເຈົ້າກໍເປັນແຕ່ຈັ່ງຊີ້ແຫຼະ. ເຈົ້າຢ່າຊິເວົ້າໄປທົ່ວທີບ ບາບກຳໃຜມັນ. ບາບກຳຈັ່ງໃດຈັກ? ບາບຜົວເມຍເຈົ້ານີ້ຕິ. ໄປຄືນອນລູກ ເອົາລູກໄປແມ່ນລູກຂີ້ຂະຫຍະແຕ່ ເອົາລູກເຂົາມາລ້ຽງວ່າຊິດີ ພັດເປັນໄປທາງຂ້າງອີກ. ມັນບໍ່ແມ່ນດອກ. ກໍຈັ່ງຊັ້ນລະຈ້າ ພໍ່ວ່າ ປະທາກໍຫາເລື່ອງຫາລາວໃສ່ລູກຂ້ອຍກໍມີ. ດີເຖົ້າເອີຍ ຊິຫາເລື່ອງຫາລາວຈັ່ງໃດ? ຫຼັກຖານເຂົາກໍມີເຕັມຫູເຕັມຕາ. ເຈົ້າຍັງຊິວ່າເຂົາຫາເລື່ອງຫາລາວຢູ່ ເຈົ້າກໍ ໂອ້ຍ ບຸນມີ. ແມ່ນບໍ່ລະຈັກ ພໍ່ເວົ້ານະ? ລາວຄິດຮອດບັກບຸນມີບຸນມາ ລາວລ້ຽງເຕັມຕີນເຕັມມືເດ້. ໄຫ້ອີກແລ້ວ ໂອ້ຍ ໂອ້ຍ ບຸນມີບຸນມາເອີຍ ຈະແມ່ນເຂົາວ່າເລື່ອງ ສອງຫຼ້າເອີຍ ບາບບຸນມີລູກເອີຍ. ໂອ້ ອັນຕະລາຍຂະໜາດນຳເລື່ອງວົງນີ້. ເວົ້າເລື່ອງບຸນມີບຸນມາມັນ ເອົ້າ ອີ່ຫຼີຕິ ມັນໃຈຂຶ້ນຄັກ ໄປຫຼິ້ນຍາມໃດຂ້າກັນຍາມນັ້ນ. ເອີຍ ແມ່ບໍ່ເຊື່ອນ້ອງທີ່ເຕະ ເຂົາເວົ້າບໍ່ໃສ່ບາດ. ໄປໂຕນລາວ ອົດເອົາແມ່ ທໍລະມານຂະໜາດນະ ເຖົ້າແມ່ນີ້ ຂ້ອຍຢ້ານມີການຕາຍເກີດຂຶ້ນນີ້. ມັນມາຈັ່ງຖາມມັນ. ແມ່ນີ້ຄິດຮອດເຈົ້າ ລູກແມ່ບໍ່ກັບມາເຂົ້າ. ບັດລູກລາວເອງລາວບໍ່ຄິດ ລາວຄິດຮອດແຕ່ລູກຜົວລາວລ້ຽງຫັ້ນຕິ ລ້ຽງແທ້ລ້ຽງວ່າ. ເອົາ ກໍລາວເອົາມາລ້ຽງຈັ່ງໃດ ເດັກນ້ອຍສາມຄົນຫັ້ນເນາະ ລາວກໍຄິດຕົວະເນາະ. ລູກແມ່ເອີຍ ແມ່ລ້ຽງເຕັມທີ່ມື ແມ່ບໍ່ເຄີຍສັ່ງເຈົ້າ. ບັດຊິແຈ້ງເທົ່າໃດແຮງໄຫ້ ໄຫ້ໂຄດພໍ່ໂຄດແມ່. ເຮີ້ຍ ຈະເວົ້າເປັນຕາຊັງ ເວົ້າຮອດໂຄດຮອດເຫງົາ ບັກຫ່າຄັນມຶງ. ຮູ້ບໍ່ເດ້ ຮູ້ວ່າບ້ານຜາແກ້ວ ຄະດີເນົາ ລູກກູແມ່ ລູກກູແມ່. ອີພໍ່ກໍ ໂອ້ຍ ອີພໍ່ກໍນັ່ງຊື່ໆ ອີພໍ່ກໍຫຼາຍ. ເບິ່ງ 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 ແມ່ນຫຍັງບາດນີ້? ໂອ້ຍ ເປັນຫຍັງ? ເຈົ້າໄອຫຍັງແມ່? ໂອ້ຍ ເປັນ ເປັນຍ່ຽວ ໂອ້ຍ ລູກແມ່ເອີຍ ແມ່ນີ້ນະ ໃຈຊິຂາດຄືພໍ່ ສົ່ງຍ່ຽວກໍມາເຊັດ ບໍ່ມີ ຈັກແລ້ວ ແຕ່ວ່າສົ່ງດີ ສົ່ງບໍ່ໄດ້ຊັກ ເຊົາໆ ເຖົ້າເອີຍ ຊິໄປຈົ່ມຫາມັນເຮັດຫຍັງ? ຄົນບໍ່ຫຼັບບໍ່ດີຈັ່ງຊັ້ນ. ກິນເຂົ້າແລນ້ຳ ຄືນຮອດອ່ອນ ຄັນສອງບາດີໂນ ນ້ຳຕາຍ້ອຍຫ້ອຍຫິມ. ໃຫ້ພໍ່ອອຍ ໃຫ້ພໍ່ອອຍ ຜູ້ເຖົ້າກໍຈັກຊິອອຍຈັ່ງໃດລະເນາະ. ຄິດນຶກຄວາມນົວ ແມ່ຄືດິນສອງບາດ. ຂະໜົມເຂົ້າຕົ້ມ ເງິນຄຳກຳແກ້ວ ໄດ້ເທົ່າໃດກໍບໍ່ຍັງ ຊື້ໃຫ້ລູກກິນລາວກໍດີ. ຜົວເອີຍ ຜົວເຈົ້າຢ່າໂມໂຫອ້າຍ ທຳລາຍປ່ອຍລູກອ່ອນເດີຜົວເດີ. ຈັກຊິດິນມີດໄອ້ຫາຈໍນີ້ກໍດີ. ຈັກຊິເບິ່ງວ່າປ່ອຍຈັ່ງໃດ. ໂອ້ຍ ລູກຕົວເອງຈັ່ງໃດຊິມາປົດພໍ່ປົດແມ່ ບອກເຂົາມາປົດຈັ່ງໃດ. ພີ່ນາເອີຍ ຜົວນາງເອີຍ ໄຫ້ໃສ່ກັນອີກແລ້ວຜົວເມຍ. ເຈົ້າຊິເວົ້າເຂົາ ເອີຍ ໃຈເມຍນໍຊິຂາດ. ໂອ້ ກິນນ້ອຍຢູ່ບໍ່ເຊົາ. ເອີຍ ຊິຕາຍອີກນະ ຢູ່ຊື່ໆກໍສັກຕາຍຄົນນີ້ກໍດີ. ເຊົາໆ ເຈົ້າຢ່າຊິໄປໄຫ້ໄປຮ້ອງນຳມັນໄດ້ເຖາະ. ເຈົ້າເຮັດໃຈແຂງໆຄືຂ້ອຍນີ້. ຢ່າຊິໄຫ້ ໂອ້ຍ ບໍ່ຈັກ ໂອ້ຍ ທັບທິມໄປໃສ ທັບທິມໄປໃສ ເອີຍ ທັບທິມໄປໃສເດີລູກຫຼານ. ໂອ້ຍ ກະຕຸ ຂຶ້ນໄປຫຍັງ ເອງ ອີປອບມຶງ. ໂອ້ຍ ມັນຊິຕົກລົງຫັ້ນເດີລູກ. ມັນຂຶ້ນໄປ ໂອ້ຍ ສະໂສແມ່ມັນຕົກຕາຍ ອີຫ່ານີ້. ມາແລ້ວ ມາແລ້ວ ໃຜມາ ໃຜມາ ເອົ້າ ໃຜມາ ເອົ້າ ໃຜມາລະບັດ ລູກຊາຍເຈົ້າມາແລ້ວ. ຮະ ບຸນມາ ວ້າຍ ລູກ ເຖົ້າ ຖົ້າ. ໂອ້ ກ້ວຍມາແລ້ວເຖົ້າ. ເຈົ້າລືມໄປແລ້ວບໍ່? ຮະ? ເອົ້າ ສະມາໄປກອດມັນ. ອ່ະ ກູກອດຫຼານ ກອດນ້ອງ. ໃສນ້ອງຢູ່ໃສ? ໃສນ້ອງລະ? ບຸນມີລູກ. ແມ່ ໃສລະບຸນມີ? ແມ່ແຮງໄຫ້ຄຶດຮອດເຈົ້າລູກ ແມ່ຄຶດຮອດເຈົ້າ. ເອີຍ ບຸນມາ ບຸນມີ ຖອຍມານີ້ກ່ອນ. ຈັກ ເຈົ້າ ເຈົ້າມາພີ້ເຖົ້າ. ຂ້ອຍຊິໄປຫາລູກ ຢາກກັນກິນກັນ ຂ້ອຍຫຍັງເຖົ້າ ລູກ. ເຈົ້າຟັງຂ້ອຍດີໆ. ຂ້ອຍຟັງຫຍັງເຈົ້າ? ເຈົ້າລືມໄປແລ້ວບໍ່ ວ່າແມ່ນໃຜຈ້າງໂຈນມາປຸ້ນເຮົາ? ຂ້ອຍບໍ່ເຊື່ອ ຂ້ອຍບໍ່ເຊື່ອ ຂ້ອຍຊິໄປຫາລູກຂ້ອຍ. ເດ້ເຖົ້າ ແມ່ນພໍ່ກັບແມ່ເວົ້າເລື່ອງຫຍັງ? ແມ່ນເຈົ້າເວົ້າຈັ່ງໃດ ເຈົ້າກໍບໍ່ເຊື່ອແມ່ນບໍ່? ຮະ? ບໍ່ ຂ້ອຍບໍ່ເຊື່ອ. ແມ່ເຈົ້າເປັນຫຍັງນີ້ແມ່? ແມ່ນເຈົ້າສອງຄົນພາກັນເວົ້າເລື່ອງຫຍັງນີ້ແມ່? ເຂົາມາລູກ ເຂົາມາເວົ້າວ່າໂຈນມັນມາປຸ້ນແມ່ ເຂົາວ່າເຈົ້າຈ້າງເຂົາມາແມ່ນບໍ່ລູກ? ຮະ? ຊິເປັນໄປໄດ້ຈັ່ງໃດລະເອີ? ຈັ່ງວ່າແມ່ບໍ່ຢາກເຊື່ອລູກ. ເດ້ ບຸນມາບຸນມີ ຟັງພໍ່ເວົ້າດີໆນະ. ເຈົ້າທັງສອງຄົນ ໄປຈ້າງຊາວບ້ານຊາວເມືອງມາປຸ້ນພໍ່ແມ່ນບໍ່? ຮະ? ພໍ່ ຖ້າວ່າພໍ່ນີ້ນະ ບໍ່ໄດ້ປະຄຳຜານມາຊ່ອຍພໍ່ກັບແມ່ ປານນີ້ສົບພໍ່ກັບແມ່ຊິບໍ່ເຂົ້າໄປຢູ່ໃນໂລງສົບແລ້ວບໍ່? ຮະ? ເປັນໄປບໍ່ໄດ້ດອກພໍ່. ເປັນໄປບໍ່ໄດ້ຈັ່ງໃດ? ໃນເມື່ອບຸນມີກັບບຸນມາ ລາພໍ່ແມ່ກັບເມືອບ້ານ ຊິເປັນບຸນມີບຸນມາໄດ້ຈັ່ງໃດ? ແມ່ນແລ້ວຕົວະພໍ່. ມັນບໍ່ແມ່ນລູກ. ບຸນມີກັບບຸນມາ. ເຈົ້າຢູ່ຊື່ໆເຖົ້າ. ຫຼັກຖານມີຄົບຫູຄົບຕາ ມີສີ່ຫ້າຄົນມີຫຼັກຖານ. ແມ່ນຄວາມຈິງບໍ່ລູກ ຫຼືວ່າບໍ່ແມ່ນ? ເວົ້າສູ່ພໍ່ຟັງລູກ. ຖ້າບໍ່ແມ່ນຄວາມຈິງ ພໍ່ຊິເອີ້ນເອົາບັກຄຳຜານຂຶ້ນມາອະທິບາຍໃຫ້ຟັງ. ພໍ່ ຄຳຜານ ວ່າຈັ່ງໃດ? ບຸນມີກັບບຸນມາບໍ່ຮູ້ເລື່ອງອີ່ຫຍັງດອກພໍ່. ແນ່ລູກ ແນ່ໃຈ? ແມ່ນໃຜມາປຸ້ນພໍ່? ກັບຄືນມາເທື່ອນີ້ ບໍ່ແມ່ນວ່າ ເຂົ້າໃຈພໍ່ ຊິມີແຜນມາປຸ້ນພໍ່ອີກຊະນະບໍ່? ບອກພໍ່ລູກ ບອກພໍ່ ເຈົ້າບໍ່ໄດ້ເຮັດກໍບອກເພິ່ນລູກ. ມຶງມາບ້ານມື້ຄືນນີ້ ມຶງມີແຜນບໍ່? ພໍ່ ມີແຜນຊິມາປຸ້ນພໍ່ແມ່ນບໍ່? ຮະ? ບຸນມາກັບຄືນມາເຮືອນຊານບ້ານເກົ່າ. ເສຍເຫື່ອເສຍແຮງເດ້ເຖົ້າ. ເຈົ້າຢ່າມາພີ້. ເຈົ້າເຮັດຫຍັງລູກ? ຢ່າໄປເຮັດລູກເລີຍ. ເຈົ້າຢູ່ຊື່ໆ ນັ່ງຢູ່ນີ້. ເຈົ້າຢ່າຊິໄປເຮັດເດີ ມີຄວາມຜິດຖືກກັບມືເຈົ້າໜ້າທີ່ເດີ. ເຈົ້າໜ້າທີ່ກູບໍ່ສົນລະດຽວນີ້. ເຂົານອນໝົດເນາະ. ແມ່ນ ເຂົານອນໝົດແລ້ວ ເຂົາໜາວ. ນີ້ ບັກບຸນມາ ບັກບຸນມີ. ບຸນມາກັບຄືນບ້ານເຮືອນຊານບ້ານເກົ່າ ໄດ້ຍິນຕັ້ງແຕ່ ຜູ້ໃດລັກຫຍາບໆ ບໍ່ມາອີກນະ ຄືວ່າປັ່ນແມງເມົາ. ທາງແມ່ເຖົ້າກໍເລົ່າຕາຍ ຕາຍ ທັງສອງຄົນທ້າວໂສກຮ້າຍ ຈັ່ງໄດ້ດ່ວນຄືນມາ ຊິມາຂໍອາໄສອີ່ແມ່ຢູ່ທາງນີ້. ມາແລ້ວຕິຄຳພັດ ແມ່ ລູກຫຼານ ໄປໃສ? ຫຍັບໄປຫາແມ່ບັກຫຼ້າ ຫຍັບໄປໂລດ. ໄປໃສຢູ່ກັບແມ່ ແມ່ເຮົາເອງ. ເວົ້າສູ່ພໍ່ຟັງ. ເບິ່ງຕິລູກຫຼານ ເບິ່ງແມ່ເຈົ້າ. ແມ່. ໂອ້ຍ ບັກເສື້ອເຫຼືອງອອກມາອີກແລ້ວ. ພໍແຕ່ກັບມາແລ້ວ ທາງບິດາເວົ້າຄວາມໃໝ່. ກູເບື່ອບັກອັນນີ້ແລ້ວ. ພວກໂຕດີສູສອງຄົນ ນັ້ນ ມາແລ້ວບໍ່ຫະ? ນັ້ນ ເຫັນບໍ່? ຍັງມີໜ້າກ້າມາຢຽບເຮືອນກູອີກເນາະ. ໃສເຮືອນເຈົ້າໃສ? ນີ້ແຫຼະ ຮ້ານໝໍລຳ ເຮືອນແມ່ມຶງບໍ? ເນາະ ຈັບ ພວກສູບໍ່ມີຢາກອາຍຜູ້ໃດບໍ່ຫະ? ຈ້າງໂຈນມາຈັບພໍ່ກັບແມ່ ມາປຸ້ນພໍ່ກັບແມ່. ນັ້ນ ເປັນຄົນທໍລະຍົດບຸນຄຸນ ລ້ຽງມັນຈັ່ງໃດ? ມັນເປັນຈັ່ງໃດ? ຕາຍແລ້ວເດ້ບາດນີ້ ຕາຍແລ້ວ ໝໍລຳຕາຍແລ້ວ ບໍ່ຍັງດອກບາດນີ້. ຢ່າເຮັດອ້າຍລູກ. ສະໄປເຮັດກັນພິລຶກແທ້. ໂອ້ ອັນຕະລາຍເນາະ. ມຶງເປັນຈັ່ງໃດ? ຢາກໄດ້ແຮງບໍ່ ສົມບັດພໍ່ແມ່ກູ? ມຶງຢາກໄດ້ແຮງບໍ່ຫະ? ຢາກໄດ້ແຮງບໍ່ຫະ? ຢາກໄດ້ແຮງບໍ່? ສະມາຕາຍຈັກໜ່ອຍນີ້ ສະມາຕາຍຈັກໜ່ອຍ. ມຶງຫຼິ້ນກັບໃຜບໍ່ນີ້? ມຶງຫຼິ້ນກັບກູບໍ່ຫະ? ມຶງຫຼິ້ນກັບກູບໍ່? ລູກ ຊິມີຫຍັງມາແກ້ໂຕອີກຫະ? ເອົາຫຍັງມາເວົ້າ ເອົາຫຍັງມາວ່າ. ໂອ້ຍເດ້ເນາະ ບຸນມາສາຍ ຂ້າຈະຂາຍ ເມື່ອໄດ້ຟັງໂອ້ຍຄວາມ ສຳລານ ຂ້າຈະຂາຍນີ້ ຂາຍ ເຫັນແລ້ວບໍ່? ຈັກສາຍ ຢາກຊິຂາຍໄດ້ບໍ່? ລູກກູເວົ້າທຸກສິ່ງທຸກຢ່າງເປັນຄວາມຈິງ. ເພາະວ່າມັນເຖົ້າລະບັກ ເສຍເຫື່ອເສຍແຮງ ກູເອົາມຶງເກັບມຶງມາລ້ຽງ. ໂອ້ຍເດນໍ ບຸນມາຊາຍ ເມື່ອໄດ້ຟັງນໍຄຳເວົ້າ. ອີຫຼ້າທັບທິມກະຈັກໄປໃສ ທັບທິມເອີຍຫຼ້າ. ນາງເອີຍນາງ ສັງເມືອທາງນ້ອງກູນ້ອງ. ມາຢູ່ນຳພໍ່ ຊີ້ນຕອນໜາ ປາຕອນນ້ອຍ ພໍ່ກະໃຫ້ກິນ. ອີລູກໄພ້ຈະໄປໃສລະແມ່? ອີລູກໄພ້ປາກປາແດກເຈົ້ານະ ມັນຕາຍແລ້ວບໍ່ບຸ? ໂອ້ຍເດນໍ ເມື່ອໄດ້ ທັບທິມ ລຸກຂຶ້ນ. ເອົາ ທຳໄມ ສຳລານ ເອົານ້ອງອອກໄປດຸ. ທຳໄມດຶງກັນຍາວໆ ບັດນີ້ ກະໃຫ້ມັນເວົ້າກັນແດ່ ໃຫ້ມັນກອດກັນແດ່. ໂອ້ຍເດນໍ ເມື່ອໄດ້ຟັງ ໂອ້ຍ ເກີດອີ່ຫຍັງຂຶ້ນບາດນີ້? ສີດາມາ ໄດ້ຂ່າວ ບຸນມາ ທັບທິມ ເປັນຫຍັງຄືໄຫ້ມາແບບນີ້? ເປັນຫຍັງມາສະວ່າຜີດຶກຜີດຳແທ້ວະ? ກູພໍ່ມຶງເດ້. ໂອ້ຍ ຖອຍໄປ ອອກໄປ. ໂອ້ຍ ຊິຕາຍ ລຳເລືອກວົງດຽວໃຫ້ເຂົາກອດກັນແດ່ ວົງດຽວກັນໄດ້ນີ້. ເອົາອອກເດນີ້. ອອກມາໃສ? ມຶງຊິຟັງຄວາມພໍ່ ຫຼືມຶງຊິຟັງຄວາມມັນ? ຮະ? ເອົາອອກ. ມາ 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 ຂ້ອຍຊິເອົາອອກດອກ. ບໍ່ໄດ້ ບໍ່ໄດ້ ເຕັງ ພໍ່ອອກເອງ. ບຸນມາ ໄວໆ ບໍ່ຍາກດອກ. ຫຍັບເຂົ້າດອກ ຫຍັບເຂົ້າ ຫຍັບເຂົ້າໃກ້ໆກັນ ຜົວເມຍມຶງ ບັກຈັກ ເຊີງກັນຢູ່. ຂ້າມຶງເອີຍ ແມ່ນຫຍັງຫວາ? ພີ່ນ້ອງເອີຍ ເລື່ອງບໍ່ມີ. ໂອ້ຍເດນໍ ວ່າຈັ່ງໃດທັບທິມ? ເລື່ອງບໍ່ມີ ຫ້າມນ້ອງໄວ້ລູກ ເວົ້າຄວາມບໍ່ຈິງ ບໍ່ຈິງ ນັ້ນມາ. ໂອ້ຍ ເປັນຫຍັງບໍ່ຈິງ? ໂອ້ຍ ພຸ້ນ ຫຼັກຖານຢືນປະເຈີຢູ່ພຸ້ນ. ບໍ່ໃຊ່ ບໍ່ຈິງຢູ່ບໍ່? ຮະ? ພໍ່ ບັກນີ້ຄືກັນ. ໂອ້ຍ ກູລ້ຽງມຶງຕະຫຼອດເຖົ້າໃຫຍ່. ພີ່ນ້ອງເອີຍ ຮັກ ເປັນຫຍັງເຂົາ ຄັນໄປເຖົ້າ ເຈົ້າຊິບໍ່ກໍຕີມັນໄດ້ຈັ່ງໃດ? ຄັນໄປເຖົ້າ ເຈົ້າຊິພໍ່ແມ່ລູກໄປຕີເຂົາໄດ້ຈັ່ງໃດ? ເຖົ້າ ເຈົ້າຢ່າຊິຫູໜວກຕາບອດໄດ໋ຕິເຖົ້າ. ຫຼັກຖານເຂົາມີຢູ່ປານນັ້ນ. ຈັບແມ່ອອກໄປ. ໂອ້ຍເດນໍ ພໍ່ເຖົ້າເອີຍ ພໍ່ຢ່າໄດ້ດ່ວນພາ ວ່າຈັ່ງໃດທັບທິມ? ນີ້ມັນເລື່ອງອີ່ຫຍັງ? ບຸນມາກັບມາແຕ່ວ່າເລື່ອງນີ້ ຊິເລື່ອງຫຍັງລູກຫຼາ? ເປັນຫຍັງພໍ່? ກັບບັກບຸນມາບຸນມີນີ້ຕິ ມັນຈ້າງຄົນມາປຸ້ນພໍ່ກັບແມ່. ຖ້າວ່າພໍ່ບໍ່ໄດ້ພະຄຳຜານມາຊ່ອຍນະ ປານນີ້ພໍ່ຄົງຊິນອນໂລງສົບແລ້ວ. ພໍ່ ພໍ່ ມັນກັບມານີ້ມັນຕ້ອງມີແຜນອີກແລ້ວພໍ່. ພໍ່ກໍວ່າຈັ່ງຊັ້ນລູກຄຳ. ພໍ່ ໄລ່ມັນໜີເລີຍພໍ່. ແຕ່ທັບທິມບໍ່ເຊື່ອດອກ ເລື່ອງນີ້ບໍ່ແມ່ນເລື່ອງຈິງແນ່ນອນ. ບຸນມາບໍ່ໄດ້ເປັນຄົນແບບນີ້. ທັບທິມ ນາງເອີຍນາງ ອ້າຍບໍ່ເຄີຍຊິທຳຜິດຕໍ່ພໍ່ຢ້ຳ. ໂອ້ຍພໍ່ ພໍ່ ພໍ່ ມັນສັບອອຍພໍ່ ມັນສັບອອຍ. ປາດທິໂທ ມັນສັບອອຍ. ແກ້ໂຕ ແກ້ໂຕບໍ່ຫາ? ຫຼັກຖານຢູ່ບໍ່ເຈີ ຍັງຊິມາແກ້ໂຕ. ໂອ້ຍເດນໍ ໃຫ້ພໍ່ຟັງ ໂອ້ຍຄຳນ້ອຍສອງລາວ ບຸນມາ ກົ້ມກາບໃສ່ ພໍ່ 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 ກາບຕີນກູນີ້ຕິ. ມັນເອົານ້ຳຕາມາອ້າງພໍ່. ກາບບໍ່ ກາບຕີນກູນີ້. ປາດທິໂທ ບຸນມາ ພຸ້ນ ບ້ານຂອງມຶງ ເຊື່ອ ບ້ານນອກຄອກຂະແມ ເຊື່ອວ່າອ້າຍບໍ່ໄດ້ເປັນຄົນເຮັດໃນເລື່ອງນີ້. ພີ່ນ້ອງເອີຍ ເຫຼືອໃຈເດ້ ເມື່ອໄດ້ຟັງນ້ອງພໍ່ອ້າຍທາງ ບັກນັ້ນຄືກັນ. ສິ່ງບໍ່ດີເປັນຫຍັງບໍ່ບອກອ້າຍມຶງ? ຮະ? ເປັນຫຍັງ? ເປັນຫຍັງຊິບໍ່ເປັນຄວາມຈິງ? ຫຼັກຖານສອງສາມຄົນປານນີ້ຊິບໍ່ເປັນຄວາມຈິງຢູ່ຕິ? ຮະ? ພໍ່ ມາແຕ່ລູກຫຼານ. ໂອ້ຍເດນ້ອງ ຄືຈັ່ງ ຢູ່ໃສກໍຊ່າງແມ່ມັນຕິ. ພຸ້ນ ຜີປາສາພຸ້ນ ມາແຍກແບ່ງ ຂັດທາງໃຈນ້ອງຜູ້ນ້ອຍ. ພໍ່ ພໍ່ຮູ້ບໍ່ ມັນກັບມານີ້ ມັນມີແຜນຊິມາຂ້າພໍ່ແນ່ນອນ ເພາະວ່າມັນເຮັດບໍ່ສຳເລັດດອກ. ປາດ ອີ່ຫຼີ. ໂອ້ຍ ມຶງຊິມາຂ້າກູຊັ້ນຫາ? ໃຫ້ພໍ່ຟັງ ໂອ້ຍ ຄຳຈາ. ພວກມຶງສອງຄົນວາງແຜນກັນແລ້ວບໍ່? ຮະ? ພໍ່ ບຸນມາບໍ່ໄດ້ເປັນຄົນແບບນັ້ນ. ຫຼອກໄປ. ເຈົ້າຟັງເອົາເຖົ້າ ເຈົ້າຟັງເອົາ. ບຸນມີ ບຸນມາບໍ່ມີວັນຊິທຳແບບນີ້ແນ່ນອນ. ຕິ ທັບທິມ ຄົນແບບນີ້ເຊື່ອໃຈບໍ່ໄດ້ດອກປ້າ. ພໍ່ເຖົ້າເອີຍ ບຸນມີຊາຍ ບຸນມາຊາຍບໍ່ເຄີຍຮູ້. ທັບທິມ ສຳລານ ຈັບນ້ອງຫຼ້າໄວ້. ຫາກມີຄົນຫາເລື່ອງໃສ່ ປານນີ້ຍັງຊິມາເຂົ້າຫາເລື່ອງໃສ່ຢູ່ບໍ່ ຫະ? ມັນຊ້ຳອອຍອີ່ຫຼີ ພໍ່ ຈັດການມັນເລີຍ ຈັດການມັນເລີຍ. ບັກນີ້ຄືກັນ ນີ້ ບັກນີ້ຄືກັນ. ແທນທີ່ວ່າຊິເຕືອນກັນຫ້າມກັນ. ໂອ້ຍເດ້ເນາະ ພີ່ນ້ອງເອີຍ ມາເຫຼືອໃຈນ້ອງໄປເດີ ເຫຼືອໃຈແຮງນ້ອງໄປເຖົ້າ ດີນາເຈົ້າບໍ່ເຊື່ອຂ້າ. ບຸນມາ. ໂອ້ ມາກູໂງ່ບໍ່ນີ້ ຮະ? ມາກູໂງ່ຕິ ຮະ? ແມ່ນຫຍັງອີກລະເຖົ້າ? ຢ່າ. ໂອ້ຍເດ້ເນາະ ບໍ່ເວົ້າຈັ່ງໃດ ບໍ່ໄດ້ເອົາຂີ້ງູເດນີ້. ຟັງຟ້າ ເຖົ້າ ນ້ຳຕາຫຼັ່ງຊິລິນ. ຕິ ໃຫ້ເຈົ້າຟັງຄວາມຂ້ອຍເວົ້າ. ບຸນມາ. ມາຕັ້ງແຕ່ມື້ນີ້ ມຶງຈື່ໃສ່ສະໝອງມຶງ ບັກນີ້ຄືກັນ ມຶງ ແລ້ວກະແມ່ ພໍ່. ໂອ້ຍເດ້ເນາະ ຟັງພໍ່ ຟັງ ຟັງ ນ້ຳຕາຫຼັ່ງຊິລິນ. ໂອ້ຍເດ້ເນາະ ພໍ່ເພິ່ນສັ່ງ ໂອ້ຍ ເຮົາສອງລະຫວ່າງໃດ ຄັນຄາວນີ້. ມຶງຟັງຄວາມກູໃຫ້ດີນະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ມຶງກັບກູ ຕັດພໍ່ຕັດລູກກັນ. ເຊີນ. ແມ່ນ ຕັດຂາດ ໄປທາງນັ້ນ ໄປໂລດ ພຸ້ນ ບ້ານນອກຄອກກະມີ ບ່ອນມຶງ ໂອ້ຍ ບ້ານມຶງມາ ເດ້ເນາະ ມັນເຕັມທີ່ ໂອ້ຍ ທາງເທົ້າ ທາງຫົວໃຈ ມາລະລອຍເນາະຄຳເນາະ. ເຈົ້າຊິມາແລ້ວ ບ່ອນຫຍັງເທົ່ານີ້ ຮະ? ໄປ ເຂົ້າໄປຢູ່ໃນບ້ານກັບຂ້ອຍໄປ. ໂອ້ຍເດ້ເນາະ ຟັງສຽງຈາກຄັນດາບພໍ່. ລຸກ ເຈົ້າຊິໄປອາໄລອາວອນນີ້ນະ? ທັງສອງໜ້ອຍ ເມື່ອຍມາໂນ. ເຮົາຈະຊິໃຫ້ລູກໄປຢູ່ໃສ? ໂອ້ ມັນຊິໄປຢູ່ໃສ? ແກ້ວໄດ້ມັນໜີເຮືອນຊານເຂົາກໍບໍ່. ຖ້າເຕັມບໍ່ເຊື່ອວ່າອີ່ບຸນມາຊິທຳເລື່ອງແບບນີ້. ອີ່ຕົນລູກເລີຍເຖົ້າ ໂອ້ຍ ກະນົກ ໂອ້ຍ ກະນົກ. ແມ່ ແມ່ຍອມຮັບຄວາມຈິງຊະແມ່. ຫຼານນາງ ດຽວມອງ ນ້ອຍແຫ່ງອາຍ. ບໍ່ເປັນຄວາມຈິງຂອງທັບທິມ. ຫຼານສອງຄົນບໍ່ເຄີຍຊິກະທຳແບບນັ້ນກັບພໍ່ກັບແມ່. ເຕັງ ຈັບມັນຍ່າງອອກໄປ. ດຽວມອງ ນ້ອຍເຫັນອາຍທັງສອງນ້ຳຕາໄຫຼ. ເປັນຫຍັງ? ຊິມາຈັບລູກສາວກູອີກຫຍັງ? ໂອ້ຍ ຮະ? ເດ້ນ້ອງ ນ້ອງນີ້ເຊື່ອນ້ອງ ຝ່າຍອາຍທັງສອງ ອາຍດອກກ່າວມາ. ທັບທິມ ຊິເຊື່ອໃດ? ນີ້ຫຼັກຖານຢືນປະເຈີຢູ່. ແມ່ນ. ໂອ້ຍ ໂອ້ຍ ນີ້ນີ້. ມັນເປັນຈັ່ງໃດ ຮະ? ອ້າຍນັ້ນຖືກໃສ່ຮ້າຍ ໃຫ້ຟັງກ່ອນເດີນີ້ນາ. ຟັງຫຍັງລູກຫຼ້າ? ພໍ່ນີ້ຟັງມາຫຼາຍເທື່ອຫຼາຍທີແລ້ວ ຊິໃຫ້ພໍ່ຟັງຈັ່ງໃດອີກ? ຊາຍບຸນມາບຸນມີ ບໍ່ພາເມືອດອກແນວນັ້ນ. ນີ້ ເຈົ້າຢ່າໄປເຊື່ອນະ. ພໍ່ນາເອີຍ ຊາຍບຸນມາບໍ່ທັນຮູ້ ຢ່າດຸດັນພັນດ່ວນ. ແມ່ນລະພໍ່ກັບແມ່. ພໍ່ນາເອີຍ ຖາມໃຫ້ມັນຮູ້ເລື່ອງ ຄັນຊັ້ນອ້າຍຈັ່ງໄລ່ຄືນ. ໂອ້ຍ ເດ້ພໍ່ເອີຍ ພໍ່ກັບແມ່. ວ່າຈັ່ງໃດ ທັບທິມ? ບຸນມາບຸນມີ ເລື່ອງນີ້ອ້າຍບໍ່ຮູ້ຈັກຫຍັງ ອ້າຍທັງສອງຄົນຕ້ອງຖືກ ຈັບແມ່ໄວ້ດູຫຼ້າ. ເລື່ອງມັນມາຮອດຂະໜາດນີ້ ໄລ່ໜີກໍຈົບພໍ. ລູກເຖົ້າ ເຕັງ ມາເອົານ້ອງນີ້ ມາຈັບເອົານ້ອງໄປ. ຂ້ອຍແດ່ ເຮັດເອົາແຮງຫຼາຍ ປາຫີປາກົ້ນນະ ອ້າຍບ້ານເຂົາແດ່. ຈັບນ້ອງໄວ້. ໂອ້ຍ ໂພດ ເຖົ້າແລ້ວໃດ໋ ບໍ່ແມ່ນຄົນໜຸ່ມໃດ໋ນີ້. ບັກບຸນມາ ບັກບຸນມີ. ໂອ້ຍ ມາ ແມ່. ບຸນມາ ແມ່ກັບເຂົ້າໄປໃນເຮືອນກ່ອນແມ່. ຂອງເສືອອ້າຍເສືອ. ເອົາອີກແລ້ວ. ຢ່າໄປຢູ່ໃກ້ ສອງຄົນນີ້ເປັນຄົນບໍ່ດີ. ເອົາອີກແລ້ວ ເອົາອີກແລ້ວ ກູຈະຟັນມຶງຂາດສະບັ້ນຫາ. ພໍ່ ຖອຍໄປ. ຟັງລູກທັງສອງກ່ອນບໍ່ໄດ້ສັງລາ. ເວົ້າມາ. ບຸນມາ. ມັນບໍ່ເປັນຄວາມຈິງທີ່ພໍ່ເວົ້າມາ. ບຸນມີ ເອື້ອຍເຊື່ອເຈົ້າສະເໝີ. ເປັນຫຍັງ ຮະ? ຊິແກ້ໂຕອີ່ຫຍັງອີກ? ພໍ່ກັບແມ່ ພໍ່ເປັນຫຍັງຄືບໍ່ຖາມໝົດເສືອໃໝ່ມັນຮູ້ເລື່ອງກ່ອນ? ຕະຫຼອດຊີວິດນີ້ ທັບທິມບໍ່ເຄີຍເຊື່ອວ່າອ້າຍບຸນມາຊິເປັນຄົນທຳ. ຈະໄປສາດຜູ້ສູ້ໂຜດເນາະ ອີເຕັງ. ກູບໍ່ວ່ານ້ອງໄປ. ແຕ່ທັບທິມຄົນນີ້ຈະຢູ່ຂ້າງອ້າຍສະເໝີ. ທັບທິມ ເອົາມັນອອກໄປ. ອ້າຍບໍ່ໄດ້ເຮັດ ທັບທິມຮູ້ຈັກຢູ່. ໄວໆ ໜີນ້ອງ ໜີ ໜີກ່ອນ. ພຸ້ນ ເຂົ້າໄປໃນເຮືອນພຸ້ນ. ເອົາມັນໜີກ່ອນ ການຕາຍມັນເປັນການພັກຜ່ອນໃດ໋ ແຕ່ຂ້າແມ່ທ້ອງແລ້ວເສຍ 10 ພັນ ພວກມຶງສອງໂຕ. ໂອ້ຍ ໂອ້ຍ ຖອຍໄປ. ເຖົ້າຊິຕາຍແລ້ວກໍປາກແຫ້ງກັນແທ້ໆ. ໂອ້ຍເດ້ດູ ລະຟ້າວໄປລູກຊິເວົ້າ. ເວົ້າມາ ກູມີເວລາບໍ່ຫຼາຍ. ກູຍາມຜູ້ຂີ້ ກູບໍ່ຢູ່ຫີແມ່ມັນດອກ. ໜີຫຼ້າ ໜີ ຈາກ ເສຍເຫື່ອເສຍແຮງ ກູລ້ຽງກູເກືອ. ໂອ້ຍ ພໍ່ເຖົ້າເອີຍ ຟັງໄປລູກຊິເວົ້າ ຊິເວົ້າຕໍ່ນ້ອງບິດາພໍ່ ໂອ້ຍ ອີຫ່າຟາດຫຼາກມຶງເອີຍ. ຫ້ວຍ ເສື້ອບໍ່ມີມັນທະລະຍົດ. ເອົາໄປເຕັງ ມຶງແມ່ນໜ້າອີແມ່ກູໃດ໋. ໂອ້ຍ ພໍ່ເຖົ້າເອີຍ ລູກບໍ່ເຄີຍຊິທຳຜິດ ຊິຄິດທຳລູກໄດ້. ດີແຫຼະພີ່ນ້ອງເຂົາວ່າ ໝາກິນຂີ້ມັນກໍກິນຂີ້ຢູ່ວັນຄ່ຳ ໂຈນມັນກໍເປັນໂຈນຢູ່ວັນຄ່ຳ ມັນຊິມາແກ້ໂຕຫຍັງອີກນີ້ ຮະ? ພີ່ນ້ອງເອີຍ ແສນເສຍໃຈບໍ່ມີສິ້ນ. ໂອ້ຍ ພໍ່ເອີຍ ພໍ່ ແສນເສຍໃຈບໍ່ມີສິ້ນ ຕາຍເປັນດິນມັນສວງ. ກູບໍ່ມີເວລາແລ້ວ ກັບພວກມຶງສອງຄົນນັ້ນ ດຽວພໍ່ຈັດການໂລດ. ພວກມຶງຊິເອົາຄຳໃດມາແກ້ໂຕ ຮະ? ຫາມາ ເອົາຄຳໃດມາແກ້ໂຕ? ບໍ່ເປັນຄວາມຈິງ. ຈັ່ງຊີ້ລູກຫຼານ ໂປດໄປຫູຟັງຫູແດ່ເປັນຫຍັງ? ຟັງ ພວກມຶງສອງຄົນຊິມາອະທິບາຍຫຍັງ? ເຂົານະມີຫຼັກຖານເບິດຄູ່ຄົນ. ນີ້ເຫັນບໍ່ ຫຼັກຖານກູຢູ່ນີ້ ນີ້ ຢູ່ ພີ່ນ້ອງເອີຍ ຈັກແມ່ນເວນຫຍັງເດ ຈັກແມ່ນເວນຫຍັງອັນນີ້ ຈັ່ງມາຕໍ່ຕັ້ງແຕ່ເຊົ້າ. ກູຊິບອກຂ່າວສຸດທ້າຍນະ ກູມີເວລາວ່າງກັບພວກມຶງ. ໂອ້ຍ ແມ່ເອີຍແມ່ ໂລກສັ່ງມາຄັນໂຫດຮ້າຍ. ໂອ້ຍນ້ອຍອ່ອນ ທາງສອງສີ ນໍແມ່ນໍ ນໍ ໂອ້ຍ ທັງບຸນມີບຸນມາ ເປັນຫຍັງ? ແມ່ນບໍ່ເຄີຍຊິຖາມໄດ້ ເຈົ້າຈະມັນພໍ ພໍ ຕົວຈັບພໍ ໂອ້ຍ ໂປດເຫັນໃຈທາງສອງ ມຶງສົກກະປົກຄືມຶງ ມັນຊິມາໃກ້ກູ ໂອ້ຍ ນໍແກ້ວພໍ ນໍແກ້ວພໍ ເຫັນໃຈຫຍັງ? ຟ້າວຕາຍຊະຕິ ຟ້າວຕາຍຊະຕິ ຕາຍ ໃຫ້ມັນຕາຍ ເປັນຈັ່ງໃດ? ໂອ້ຍ ອ້າຍຂ້ອຍເອີຍ ເກີດມາທຸກ ນ້ອງກະລໍ ເກີດມາຈົນ ຄັນແທ້ໆ ຫາທາງແກ້ກະບໍ່ມີ ຕິ ກູຊິບອກຄັ້ງສຸດທ້າຍ ພວກມຶງສອງໂຕ ສອງໂຕ ສອງໂຕນີ້ ໃຫ້ມຶງເຊີນກັບບ້ານນອກຄອກເມຂອງມຶງ ແລ້ວມຶງຢ່າຊິມາເອີ້ນກູພໍ່ ໄປ ໄປ ໂອ້ຍ ເຊີນ ພຸ້ນ ບ້ານນອກບ້ານຂອງເມມຶງ ໂອ້ຍເດ້ນ້ອງ ຍ້ອນວ່ານ້ອຍຄັນນີ້ນາ ຖ້າກູຂຶ້ນມາ ເຫັນພວກມຶງສອງໂຕນີ້ ຕ້ອງຂໍຂ້າມັນທຸກຄົນ ໄປ ໂອ້ຍ ຍ້ອນວ່ານ້ອຍນີ້ນາ ມັນບາດນາ ມັນເປັນຈັ່ງໃດ? ຢູ່ໃນສວນເດ້ນ້ອງ ຫູແຕກ ກູບໍ່ໄດ້ຍິນບໍ່? ຢ່າຊິມາເອີ້ນພໍ່ ໂອ້ຍ ພີ່ນ້ອງເອີຍ ໜັກໃນສວງຄືແຫຼມຕາມ ຫາກຍາມນີ້ໃນໃຈ ທາງສຳລານ ທຸກສິ່ງທຸກຢ່າງເລື່ອງລາວທີ່ເກີດຂຶ້ນລ້ວນແລ້ວແຕ່ເປັນແຜນ ໂອ້ຍ ເອົາມືສາວໄປຫານ້ອງ ສາວມາຫຍັງ? ສາວມາຫາຕີນບໍ່? ສາວມາຫາຕີນກູບໍ່ຫະ? ໂອ້ຍ ນ້ອງຂ້ອຍເອີຍ ເອົາມືສາວໄປຫາເຈົ້າ ບໍ່ເຫັນໃຈ ຢ່າຊິວ່າ ນ້ອງອ້າຍເອີຍ ບຸນມີ ເລື່ອງນີ້ຊ່ອຍບໍ່ໄດ້ມຶງ ເວີຍເດ້ນ້ອງ ເວີຍເດ້ນ້ອງ ໂອ້ຍ ເອົາທັງສອງ ຈັກແມ່ນເວນມາແລ່ນກ່ຽວ ກາງແນວຕ້ອງຈອງບໍ່ເຊົາ ໂອ້ຍ ນ້ອງອ້າຍເອີ ຍ ບຸນມີບໍ່ຕ້ອງໄປເສຍເວລາອ້ອນວອນກັບຄົນຈຳພວກນີ້ດອກ ໃຫ້ເພິ່ນມາ ແມ່ນຊິເວົ້າ ແມ່ນເລື່ອງນີ້ ຄືວ່າກະດອກນ້ອຍນຳບໍ່ມີໃຜ ແສນເສຍໃຈແຕ່ທາງເຮົາໜາຍໃຈບໍ່ມີສິດ ລົງກຸມດິນໃຫ້ມັນແລ້ວໃນໃຈຊາຍມື້ນານາ ຈັ່ງແມ່ນເຂົາໂຫດຮ້າຍກັ່ນແກ້ງໃນຕົນເຮົາ ໃຫ້ບຸນມາ ບຸນມີ ເປັນຈັ່ງໃດ? ຄົນທີ່ທຳເຮັດໃຫ້ເຮົາທັງສອງຄົນເຈັບປວດປວດເອົາ ມັນຊັ່ງຊົ່ວຊ້າລາມົກ ປຽບດັ່ງສັດເດຍລະສານ ເລື່ອງນີ້ຊ່ອຍບໍ່ໄດ້ເວີຍ ໃຜໃຫ້ມຶງມາຢູ່ໃນເຮືອນຂອງກູ? ພວກມຶງເປັນມ່ານຂວາງຄໍຂອງກູ ຊິມາຍາດເອົາມູນມັງຊັບສິນຂອງກູ ກູກຳຈັດພວກມຶງໄປກໍມັນກະດີແລ້ວຕົວະ ໄປໜີ ນັບແຕ່ນີ້ຕໍ່ໄປ ພວກມຶງສອງໂຕຫ້າມມາຢຽບເຮືອນກູອີກ ພວກມຶງຊິພາກັນໄປຕາຍຫູຕາຍຫາຍໃສກໍເລື່ອງຂອງພວກມຶງ ຄຳວ່າພີ່ວ່ານ້ອງ ກູບໍ່ເຄີຍນັບຖືມຶງຕັ້ງແຕ່ກູເກີດມາ ກູບໍ່ເຄີຍເອີ້ນພວກມຶງວ່າອ້າຍອີກດ້ວຍຊ້ຳ ໄປເລີຍ ມຶງຊິໄປຕາຍໃສໃຫ້ມຶງໄປ ໄປ ແຕ່ມຶງບໍ່ໃຫ້ກູ ຖ້າບໍ່ມີຈິດໃຈຊິຢູ່ຕໍ່ໄປ ໄປເລີຍ ເຊີນ ລົງຈາກເຮືອນກູເລີຍ. ໄປພຸ້ນ ໄປນະ ນ້ອງບໍ່ຢາກຈາກບ້ານ ເຄີຍຢູ່ແຕ່ນ້ອຍທ້ອງໃຫຍ່ ຊິໄກຈ່ອຍແມ່ນຫ່າງໜີ. ບຸນມີ ອ້າຍຄິດວ່າບຸນວາສະໜາຂອງເຮົາມີສ່ຳນີ້ ບຸນວາສະໜາ ວາສະໜາຂອງເຮົານ້ອຍບໍ່ ຂອງພໍຊິໄດ້ຮ່ວມ. ໄປເຖາະນ້ອງຫຼ້າ ພາກັນໜີລົງຈາກບ້ານ. ອ້າຍບຸນມີ ນີ້ ສອງຄົນພວກມຶງ ໜີໄປແລ້ວຢ່າກັບມາໃຫ້ເຫັນໜ້າອີກ. ຖ້າພວກມຶງກັບມາໃຫ້ເຫັນໜ້າ ພວກມຶງຮູ້ບໍ່ອີ່ຫຍັງນີ້? ອີ່ຫຍັງນີ້? ນີ້ ມຶງຮູ້ບໍ່ນີ້? ມີດນີ້ ມີດນີ້. ໂອ້ຍເດນໍ ຍາວຊິໄກ ຄັນໄລ່ປາ ໂອ້ຍ ອ້າຍເອີຍ ຍາມຊິໄກ ຄັນໄລ່ບ້ານ ໄກເຮືອນສາລາບ້ານເກົ່າ ນໍອ້າຍເອີຍ. ພວກມັນຄືໄປຍາກໄປເຢັນແທ້ວະ ຮະ? ໂອ້ຍເດນໍ ເຮືອນແຕ່ໂຂງນໍ ແຕ່ເຂົາເຄີຍຢູ່ຮ່ວມແມ່ນຮ່ວມນອນ. ເຮືອນແຕ່ມັນບໍ່ແມ່ນເຮືອນຂອງມຶງ ມັນເປັນເຮືອນຂອງເນເສດຖີ. ພີ່ນ້ອງເອີຍ ຄິດເຫັນພາບມັນສະທ້ອນ. ໂອ້ຍແມ່ເອີຍແມ່ ຄິດເຫັນພາບມັນສະທ້ອນ ແມ່ນເຄີຍຢູ່ ຄັນເຄີຍກິນ ນໍແມ່ນໍ ນໍ. ໂອ້ຍ ຢ້ານເປັນເວນ ອ້າຍຊາຍ ຢ້ານແຕ່ຕາຍໃຫ້ມັນແລ້ວ. ໂອ້ຍ ອ້າຍຂ້ອຍເອີຍ ແນວເຂົາເປັນຄັນຄົນຮ້າຍ ມາທຳລາຍ ນໍອ້າຍເອີຍ ນໍອ້າຍເອີຍ. ໂອ້ຍ ນໍ ໄປ. ໂອ້ຍ ແມ່ເອີຍແມ່ ລູກຊິເອີ້ນນໍສັງແກ້ວ ລູກລາແລ້ວ ອີແມ່ເອີຍ ໂອ້ຍ ນ້ອຍເອີຍ. ບຸນມີບຸນມາຂໍເອີ້ນສັ່ງແມ່ ຫາກອາບຸນວາສະໜາມີຈິງ ຊາດໜ້າຊາດໃດ ລູກສອງຄົນຊິຂໍເກີດມາເປັນລູກແມ່ ຊິຂໍມາທົດແທນບຸນຄຸນແມ່ ທີ່ແມ່ໄດ້ເຄີຍລ້ຽງດຳດູບຸນມີກັບບຸນມານະແມ່. ບຸນມີ ໄປ. ເຈົ້າບໍ່ຮູ້ວ່າອ້າຍຊິພາບຸນມີ ໄປ ມຶງບໍ່ຕ້ອງກັບມາບ້ານຫຼັງນີ້ອີກ. ບຸນມີກໍບໍ່ຮູ້ວ່າອ້າຍບຸນມາຊິພານ້ອງໄປຢູ່ໃສ. ທັງສອງຄົນທີ່ເພິ່ງພາອາໄສຂຶ້ນຕໍ່ແມ່ຂອງເຮົາ ຜູ້ເຄີຍລ້ຽງລຳກຳພ້ອຍຕັ້ງແຕ່ຍັງນ້ອຍ ກໍລົ້ມຫາຍຕາຍເສຍໄປແລ້ວ. ໂທ້ ເຮົາກໍມີແຕ່ພຽງສອງອ້າຍ ຄົນນີ້ ອ້າຍຊິພາເຈົ້າໄປນອນຢູ່ວັດນຳຫຼວງພໍ່ ແຈ້ງຕາມາ ອ້າຍຊິພາເຈົ້າໄປຫາເລາະຂໍທານບ້ານເພິ່ນກິນ. ບັນດາສຳລານ ມັນພານ້ອງໄປ ມັນຄືນັ້ນໄປແທ້ວະ ເຮັດແບບໃດວະ? ແທງມັນເລີຍເປັນຫຍັງວະ? ມັນໄປແລ້ວ ໄປຈັ່ງໃດນ້ອງກະເສຍຕັງ. ຄັນວ່າມັນ ຂໍແຕ່ພຽງອ້າຍຢ່າຖິ້ມບຸນມີເລີຍ ອ້າຍບຸນມາ. ນີ້ ຈັ່ງໃດກໍຊ່າງ ຕອນນີ້ພໍ່ແມ່ຂອງເຈົ້າມັນເຂົ້າຂ້າງເຈົ້າແລ້ວເດ້ນີ້. ຕອນນີ້ເຂົ້າຂ້າງຂ້ອຍທຸກສິ່ງທຸກຢ່າງ. ແມ່ນ ຂ້ອຍວ່ານີ້ ວາງແຜນເລີຍ ໃຫ້ພໍ່ແມ່ເຈົ້ານີ້ເຊັນມູນເຊັນມັງໃຫ້ເລີຍຕອນນີ້. ແມ່ນ ໄປຫາຫົວໜ້າ ໄປຫາຫົວໜ້າຄຳຜານ. ຄັນລາວບໍ່ເຊັນມູນເຊັນມັງໃຫ້ ກໍຈັບລູກສາວລາວນີ້ເປັນຕົວປະກັນຊະເດ້ ເພາະວ່າລູກສາວລາວນີ້ມີມູນລະຄ່າຫຼາຍຮ້ອຍລ້ານ. ຈັບນ້ອງສາວຂອງເຈົ້າເອງຫັ້ນແຫຼະ. ໄປ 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 ໄປ. ບັດນີ້ຜູ້ຟັງເອີຍ ແມ່ຍາຍສາວອຸກໃຈດີ ອຸກຊິເພແຕກແລ່ນສາແລ້ວ ນ້ຳຕາໄຫຼຍິ່ງຍ້ອຍໄຫຼເລື້ອຍຢູ່ບໍ່ເຊົາ. ບັດ ບັດນີ້ໃຫ້ພີ່ນ້ອງພົບກັບແມ່ຈັນທາ ບົດບຸນຜູ້ຂ້າ. ເຖົ້າເອີຍ ຝາກຫຍັງໄວ້ເຖົ້າ? ຕັ້ງແຕ່ໄດ້ເດັກນ້ອຍສຸດໜອນນີ້ ໂອ້ຍ ຢ່າໄປສາດສວງມົກສວງໃຈ. ດຽວນີ້ຂ້ອຍເບື່ອຄອບຄົວເຮືອນຫຼັງນີ້ ມັນໂພດ. ເປັນຫຍັງຈະບໍ່ຮາກກັນຄືຄວາຍນີ້? ກູວ່າຊິມາລະຫວ່າງກ່ອນ ມັນມາ 3-4 ໂມງກໍຂ້າປັນພູດກັນທີ. ມາອີກລະ ແບບເກົ່າອີກລະ ຊິມາຫາລາຍຊິຂ້າກັນອີກເດ້. ຂ້ອຍບໍ່ລັກຢູ່ຊິປາກຕິ. ໂອ້ຍ ກູຊິເປັນບ້າ ກູຄືນໍລູກ. ອ້າວ ເອົາອີກລະ. ຜົວກໍໂພດ ຜົວໄລ່ລູກໜີຈາກເຮືອນ ລ້ຽງເຕັມຕີນເຕັມມືກໍໄລ່ມັນໜີ ເຈົ້າກໍໂພດ ໂພດ. ເຈົ້າ ຜົວເຈົ້າບໍ່ຫັ້ນ? ໂອ້ຍ ຈະແມ່ນມັນດີເນາະຜົວເຈົ້າ. ເຈົ້າບໍ່ຄືເຫັນຫົວອົກຜູ້ຍິງເຖົ້າເອີຍ ຂ້ອຍລ້ຽງເຕັມຕີນເຕັມມື ເຈົ້າກໍໄລ່ລູກຂ້ອຍໜີ. ກໍແມ່ນຢູ່ດອກ ມັນຊິໄປຢູ່ໃສໄດ້ ມັນໜີເຮືອນຊານກໍບໍ່ມີ. ຈານທຽນເອີຍ ປ່ຽນຖ່ານໄມ້ເພິ່ນແດ່ ຫາຖ່ານໄມ້ເພິ່ນແດ່. ໄມ້ສອງໂຕສາມໂຕ ຖ່ານກໍບໍ່ດັງຈັກອັນ. ໂອ້. ມັນຊິໄປຢູ່ໃສ ມັນຊິໄປນອນຢູ່ໃສ? ແມ່ເອີຍ ຂ້ອຍກໍບໍ່ຈັກຊິວ່າຄືກັນດອກ ຈັກມັນຊິໄປຢູ່ໃສ. ຄັນວ່າເມືອບ້ານຫາແມ່ໃຫຍ່ມັນ ແມ່ໃຫຍ່ມັນກໍຕາຍແລ້ວ. ໃສລະ ອັນ ອີນາງຢູ່ໃສລະ ອີນາງນັ້ນນະ? ນາງເອີຍ ທັບທິມ. ທັບທິມຢູ່ໃສລູກ? ໂອ້ຍ ເດືອດໃຈເດ້. ແມ່ນີ້ເຫຼືອໃຈແຂງ ແສນລະເວີດເອີຍ ໃຈຊິຂາດເດ້ໂນ. ຫົວໜ້າເອີຍ ຄິດເຫັນເດ້ ຄິດເຫັນລູກນ້ອຍໆ ສອງຫຼານເຈົ້າພາໄລ. ໂອ້ຍ ສ່ວນວ່າເຂົ້າແລະນ້ຳ ລູກຈະດື່ມ ໂອ້ຍ ທາງໃດຜົວເອີຍ. ຜົວນາງເອີຍ ສ່ວນວ່າເຮືອນບໍ່ມີໃຜ ຊິຢູ່ໃສບາດນີ້ອ້າຍ.